ຫຼັງຈາກເຮົາເຮັດຄລິບທຳອິດກ່ຽວກັບການປູກຫຍ້າ, ບາດນີ້ເຮົາກໍຊິມາໃຫ້ເຫັນຄລິບໃນການປູກຜັກຂອງພວກເຮົາ, ເຊິ່ງເປັນຜັກສວນຄົວນ້ອຍໆ ທີ່ພໍໄດ້ເກັບກິນໃນຄົວເຮືອນ, ມີຜັກອີ່ຕູ່, ໃບຜັກສະຫຼັດ, ມີໝາກເລັ່ນ, ມີຫົວສິງໄຄ ຈັ່ງຊີ້ ແລະກະພໍໄດ້ເກັບມາຕຳ, ພໍໄດ້ໃສ່ຂົ້ວ. ອັນນີ້ກໍຕົ້ນໝາກແຂ້ງກຳລັງອອກໝາກ, ຫົວສິງໄຄກໍພໍໄດ້ຕັດໃບມາໃສ່ເອາະອ່ອມ, ໃບຂີ້ຫູດຄືກັນ, ໃບບົວລະພາຄືກັນ. ອັນນີ້ແມ່ນໃບຫູເສືອ ແລະ ອັນນີ້ກໍຕົ້ນໝາກກ້ວຍ, ແຕ່ລະປີເພິ່ນກໍຊິອອກມາຕື່ມເທື່ອລະສອງສາມໜໍ່. ແລະ ອັນນີ້ແມ່ນໃບຜັກຫົມ ພໍໄດ້ໃສ່ອ່ອມ, ແລ້ວກະຜັກຂະແຍງປູກເລັກໆນ້ອຍໆ ພໍໄດ້ເດັດໃສ່ແກງໜໍ່ໄມ້ ໃສ່ໝົກ, ໝາກເຂືອກໍພໍໄດ້ກິນກັບ ເຮົາປູກສອງສາມຕົ້ນ, ໝາກເຜັດກໍພໍໄດ້ເອົາມາຕຳ, ອັນນີ້ແມ່ນໃບຜັກແປ້ນພໍໄດ້ຂົ້ວ ແລະ ນອກນັ້ນກໍມີໝາກຖົ່ວຍາວ, ໝາກຖົ່ວຍາວນີ້ພໍໄດ້ເກັບມາຕຳຍ້ອນຢູ່ໃດ໋ ແລະ ຄ້າງຂອງມັນເຮົາກໍເຮັດງ່າຍໆ, ເຮົາເອົາຄ້າງເຫຼັກທີ່ແບບເຂົາເຈົ້າຂາຍຢູ່ໃນຕະຫຼາດ ສຳລັບເຮັດ ໃສ່ງ່າດອກໄມ້ບໍ ແມ່ນຫຍັງຫັ້ນນະ. ແລ້ວກະຈັ່ງຊີ້ແຫຼະ ຊີວິດຂອງຄົນລາວຢູ່ໃນຕ່າງປະເທດເນາະ, ພໍໄດ້ເຮັດສວນຄົວນ້ອຍໆ ທີ່ຜັກເພິ່ນພໍໄດ້ເກັບຫັ້ນນະ ກະພໍບໍ່ເຫງົາ.